ສຸກ Channel. ມື້ນີ້ ຫຼື ຜູ້ບ່າວບ້ານນອກ. ມື້ນີ້ຈະມີເມນູມານຳສະເໜີໃນເວລາເພິ່ນກິນອັນນີ້ນະ ກັບຜູ້ບ່າວບ້ານນອກເຮົານີ້ແຫຼະເນາະ. ຫຼັງຈາກນັ້ນເຮົາຈະ ອັນນີ້ເຮົາຊອຍແລ້ວ ແລ້ວກໍມີຕັບ ຕັບຫວານ ຕັບຫວານ. ກົດໄລ ກົດແຊ ຫຼືວ່າກົດ Subscribe ໃຫ້ກັບບ່າວສຸກແດ່ເດີ ແລ້ວກົດຕິດຕາມໄປນຳແດ່ເນາະ. ຂໍຝາກຊ່ອງໄປກັບ YouTube Channel ສຸກ Channel ຜູ້ບ່າວບ້ານນອກ ແລ້ວກໍໄປຕິດຕາມກັນແດ່ ລາບ. ແຕ່ວັນນີ້ເຮົາຊິມີໃສ່ໝາກແຄນ ເຮົາຊິມີໃສ່ໝາກແຄນມື້ນີ້ນະ ເຮັດລາບແບບຊາວເໜືອ. ມື້ນັ້ນເຮົາບໍ່ໄດ້ເຮັດ ແຕ່ມື້ນີ້ເຮົາເຮັດກິນ. ເຮົາຊິມາເຮັດຕົ້ມ ເຮົາກໍມາຊອຍ ຊອຍ ອັນນີ້ 30 ກີບ ຈະເປັນ 30 ກີບມັນພີ່ນ້ອງ. ອັນນີ້ກໍຈະເປັນພວກຊີ້ນມັນ ອັນນີ້ກໍຈະເປັນເຄື່ອງ ພີ່ນ້ອງ. ຜູ້ໃດມັກກິນດິບກໍກິນໄດ້ເນາະ ເນາະ. ຈະເອົາມາເຮັດກ້ອຍເຮັດລາບເນາະ. ເອົາມາເດີພີ່ນ້ອງເດີ ມາກິນນຳກັນເນາະ ແຊບໆເລີຍພີ່ນ້ອງເອີຍ. ຈ້ຳຈຸບໍ ຊອຍ ຢ່າລືມກົດໄລກົດແຊເດີ. ບາງຄົນກໍຊິບໍ່ເຂົ້າໃຈວ່າເນາະ. ຂ່າ ເຄື່ອງຫອມ ຜັກບົ່ວ ແລ້ວກໍໝາກເຜັດເນາະ. ຕົວນີ້ແມ່ນເຄື່ອງປະກອບທີ່ເຮົາຈະມາຊອຍ ຈະມີ ເຮົາຈະມາເຮັດລາບ ອັນນີ້ ເພຍ ເພຍຂົມໆເລີຍ. ເພຍສົດ ເຮົາຊິມາໃສ່ໝາກແຄນແຊບໆເລີຍ ໝາກແຄນຊຳເໜືອ ປະສົມລາບກັນເລີຍບັດນີ້. ຄົນເຂົ້າກັນເລີຍກໍໄດ້ ຄົນເຂົ້າກັນກ່ອນ. ເພຍ ມາແຊ່ນ້ຳເພຍຊະກ່ອນ. ໂອ້ຍ ສົດເຜັດລົງມາກ່ອນ. ຕາມດ້ວຍຄົນ ໃສ່ລົງໄປ ຂົ້ວ ເຂົ້າຂົ້ວນີ້ໃສ່ຈັກສອງບ່ວງ ໃສ່ນີ້ເນາະ ໃສ່ຫຼາຍຢ່າງເຄັມເກືອກໍໄດ້. ມາຄົນເລີຍ ອັນນີ້ລາບເຮົາ. ໂອ້ຍ ໂອ້ຍ ແຊບໆ ມື້ນີ້ 30 ກີບ. ຂົມອຳລຳ ຂົມອຳລຳ. ສຳລັບຜູ້ທີ່ບໍ່ກິນດິບ ເຮົາກໍຈະຂົ້ວເນາະ. ອັນດິບ ຜູ້ໃດຕ້ອງການເນາະ. ທັງກ້ອຍດິບໆນຳ ເຮົາຂົ້ວ ເຮົາຂົ້ວກໍຊິເປັນແບບນີ້ເນາະ. ນີ້ ໂອ້ຍ ແຊບແບບນີ້ເລີຍພີ່ນ້ອງເອີຍ. ລາບດິບໆ ນີ້ ນີ້ ມາກິນນຳກັນເດີ ບັດນີ້ເດີ ບັດນີ້ເດີ. ມີລາບແຊບໆ. ຊີມເບິ່ງກ່ອນ. ຊີມເບິ່ງນຳກັນ ເປັນໃດ? ະມີລົດຊາດຫອມບັກແຄນ ຫອມບັກແຄນ ມັນຕົ້ມດິບ ດິບໆເລີຍນີ້. ອັນນີ້ຈະຂົ້ວແລ້ວ ດິບໆ ຜູ້ມັກກິນດິບກໍມີ ຜູ້ບໍ່ມັກກໍບໍ່ກິນ. ຂ້າພະເຈົ້າກໍບໍ່ກ້າກິນ ເອົາຄຳໃຫຍ່ໆເລີຍ. ໂອ້ ຄັກຫຼາຍ ຄັກຫຼາຍເດີ ແຊບຫຼາຍ ແຊບຫຼາຍ. ແກງເພຍຂົມໆ. ປຸບ ແລ້ວກໍເຮັດ ເອີ ກໍໄດ້ຊ່ຳນີ້ ກິນເຂົ້າຢູ່ຫ້ອງຄົວ ນີ້ ກ້ອຍ ລາບ ມີຕົ້ມນຳເດີ. ອັນນີ້ຈະເປັນລາບດິບ ເຂົ້າຊະ ນ້ຳຊະ.